ສະບາຍດີ ອີກຮອບໜຶ່ງ ສະບາຍດີ FC ທຸກທ່ານ. ດຽວມື້ນີ້ຊິພາມາຕຶກແຫເອົາຫອຍ. ນີ້ເປັນໝາຍທຳມະຊາດນີ້ເນາະ ໝາຍທົ່ງນາ. ຕົວນີ້ແມ່ນໝາຍທຳມະຊາດ ເປັນໝາຍໄຮ່ນາເກົ່າຂອງເຂົາເຈົ້າ ທີ່ເຂົາເຈົ້າບໍ່ໄດ້ດຳນາ. ດຽວເຮົາຊິມາຕຶກເອົາຫອຍໄປແກງ ຊິເອົາຫອຍໄປແກງໄປຕົ້ມ. ເປັນນ້ຳຖ້ວມເນາະ ນ້ຳຖ້ວມນາ ແລ້ວກະມັນບໍ່ສາມາດທີ່ຈະດຳນາໃສ່ໄດ້ ເພາະວ່ານ້ຳມັນຊິຖ້ວມເຂົ້າເນາະ. ເຂົາເຈົ້າກໍເລີຍປ່ອຍປະແມ່ນແບບນີ້. ເອົາແຫຫ້າຊອກເຮົາ ພ້ອມທີ່ຈະລຸຍແລ້ວວ່າຊິໝານຫຼືບໍ່ໝານເນາະ. ດຽວລອງເບິ່ງເດີ. ມາ ບາດນີ້ຊິໝານບໍ່ ຮອບແລກ. ເອົາມາ ເອົາໝາຍ ເອົາໃກ້ໆນີ້ເນາະ. ໄດ້ ໂອເຄ ລະວັງຕົກເດີ. ເຮົາມາລຸ້ນນຳກັນ. ມືກ້ອງເຮົາເປັນມືກ້ອງໃໝ່. ຊິໄດ້ຫອຍບໍ່? ດຽວ ຖ່າຍດີໆ. ໂອ້ ຊິໄດ້ຫອຍຫຼືຊິໄດ້ປາ? ປາກໍເອົາ ຫອຍກໍເອົາ. ນີ້ ດີ້ນບໍ່ ຫຼືວ່າຖືກໝາກຂີ້ຫີນ? ຊິໝານບໍ່? ຊິໝານຫອຍຫຼາຍເດ້ ຊິໝານປາ. ໂອ້ ໄດ້ຫອຍຈູບເນາະ. ມາເບິ່ງນີ້ນະ ມາຊູມໃກ້ໆ ຫອຍ ນັ່ງລົງໃກ້ໆ. ຫອຍຈູບ ເປັນຫອຍນານີ້ນີ້ນະ. ເອົາພໍດີໄປແກງກ່ອນ. ຖ້າເຈີປາກໍໄດ້ເອົາປາ. ຕົວນີ້ເກັບເອົາຫອຍເນາະ. ບາດແລກແຫກໝານ ໄດ້ຫອຍໄປ. ອີກຮອບໜຶ່ງ ອີກຮອບໜຶ່ງ ອີກຮອບໜຶ່ງ. ຊິໝານບໍ່? ໂອ້ ໄປໄກເລີຍ ໄປໄກເລີຍ ຢ້ານແຕ່ປີງແລ້ວນີ້. ເທິງລະ ຢູ່ມືກ້ອງ ມືເທິງລະ. ຢ້ານປີງຂຶ້ນມາ. ຊິໝານອີກບໍ່ມື້ນີ້ ໂຕນີ້? ຊິປາ ທັງປາທັງຫອຍ ບໍ່ຖືກປາຄໍໃຫຍ່ນີ້. ໂອ້ ແໝ ໄດ້ຫອຍອີກເນາະ. ໂອເຄ ຫອຍ ນີ້ຖືກຫອຍໂວ ຫອຍໃຫຍ່ ຖືກຫອຍໂວເລີຍ. ໂອເຄ ໂອ້ ດຶງຂຶ້ນມາອີກ. ຊິໝານປາອີກຮອບໜຶ່ງບໍ່? ຢ້ານປີງກັດ. ຄ່ອຍແກ່ ຮອບທີສາມ. ຖືກປາວະ ປາໃຫຍ່ປານ້ອຍ. ໂອ້ ຊິໝານປາບໍ່ໂຕນີ້? ໂອ້ ໄດ້ຫອຍໜ້ອຍໜຶ່ງ ແຕ່ບໍ່ຖືກ. ອີກຮອບໜຶ່ງພີ່ນ້ອງ ວ່າຊິໄດ້ປາຫຼືໄດ້ຫອຍ. ທີ່ຈິງຫວ່ານເອົາຫອຍ ຫວ່ານເອົາຫອຍ ຖ້າເຈີປາກໍເອົາເນາະ. ເອົາຫອຍໄປຕົ້ມກ່ອນ ເອົາຫອຍນາເປັນຫອຍຂົມ ແຕ່ໜ່ວຍບໍ່ໃຫຍ່ປານໃດ. ດຽວຄ່ອຍຫ້າວຂຶ້ນມາ. ເຈີປາຄໍ່ໃຫຍ່ ຫຼືວ່າປານິນໃຫຍ່ບໍ? ຫຼັກໆກໍເອົາຫອຍແຫຼະ. ມາລຸ້ນນຳກັນ ລຸ້ນອີກຮອບໜຶ່ງ ຊິໄດ້ບໍ່? ຊິໄດ້ຫອຍຫຼາຍບໍ່? ໂອ້ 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 ວ້າວ ເນາະ ໄດ້ໜ້ອຍໜຶ່ງ ໄດ້ໜ້ອຍໜຶ່ງ ໄດ້ຫອຍໜ້ອຍໜຶ່ງ ໂຮມກັນຫຼາຍເທື່ອ. ໂອເຄເດ້ ດຽວເນາະ ດຽວເອົາຫອຍກ່ອນ. ອີກໜຶ່ງຮອບ ອີກໜຶ່ງຮອບ. ພຸ້ນນະ ເຫັນບໍ່? ເພິ່ນກຳລັງຂວ້າງແຫເອົາປາຄໍ່ໃຫຍ່. ເຮົາກໍຊິໄປຫວ່ານນຳເພິ່ນ ໃກ້ໆເພິ່ນ. ນີ້ ມາເບິ່ງ ມາເບິ່ງ. ນີ້ ໄລ່ ໂອ້ ຊິໄດ້ບໍ່? ໄດ້ຕິຫອຍ. ເຫັນບໍ່ພີ່ນ້ອງ ໄດ້ເທື່ອລະໜ້ອຍເອົາ ແຕ່ບໍ່ຫຼາຍປານໃດ ຫອຍກໍເກັບຫຼາຍໜ່ວຍເທື່ອລະ ຫວ່ານຂຶ້ນມານີ້ໄດ້ຫຼາຍເຕີບຢູ່ນີ້ເນາະ ກໍໄດ້ສ່ວນໜຶ່ງແລ້ວ ມີແຕ່ຫອຍຈູບ ແຕ່ໜ່ວຍກໍພໍປານກາງ ບໍ່ໃຫຍ່ປານໃດນີ້ເນາະ. ເກັບໄປ ໂອເຄ ດຽວໄດ້ ມາ ເພິ່ນວ່າເພິ່ນເຫັນປາຄໍ່ໃຫຍ່ ເພິ່ນວ່າ ເຮົາກໍເລີຍຊິມາຮ່ວມກັບເພິ່ນ ມາຖ່າຍຄອນເທັນ ຕຶກເອົາແຫເອົາຫອຍ ນີ້ພໍດີເຈີອ້າຍເພິ່ນ ດຽວເພິ່ນມີແຫໃຫຍ່ ເຮົາກໍຊິແຫໃຫຍ່ ມາຕຶກນຳເພິ່ນນີ້ແຫຼະ. ມາ ໄປທາງໃດກ່ອນບາດນີ້? ເອົາແຖວນີ້ແຫຼະ ມັນມາແຖວນີ້ລະ ວ່າ ໄປ ດຽວຖ້າເບິ່ງເດີວ່າຊິໝານຫຼືບໍ່ໝານ. ໂອ້ ເອົາ ໜຶ່ງ ສອງ ສາມ ເຮັດ. ໂອ້ ມາລຸ້ນນຳກັນ ມາລຸ້ນນຳກັນ ວ່າຊິຕຳຈັ່ງໃດນີ້ນະ. ໂອ້ ໄດ້ປາຄໍ່ໃຫຍ່ວ່າ ຈິກກໍບໍ່ຢູ່ ເອົາມາ. ໂອ້ ຊິໄດ້ປານິນບໍ່ ປາຄໍ່ ຫຼືວ່າຊິໄດ້ແຕ່ຫອຍ? ຫອຍກໍເອົາ ປາຄໍ່ກໍເອົາ. ນີ້ ຫອຍກໍໄດ້ຢູ່ເດ້ນີ້ ໄດ້ຫອຍຢູ່. ປາບໍ່ນີ້ ປາຄໍ່ໃຫຍ່ບໍ່? ໂອ້ ໄດ້ແຕ່ຫອຍ ໄດ້ແຕ່ຫອຍ ຍັງບໍ່ໄດ້ປາຈັກໂຕເລີຍ. ເພິ່ນ ເຮົາກໍມາຄືກັນ ມາເບິ່ງຫອຍເພິ່ນ. ໂອ້ ໄດ້ເປັນກະເປົາໃຫຍ່ ເຫັນບໍ່? ກະເປົາໃຫຍ່ ອັນນີ້ ເຮົາກໍມາກີ້ນີ້ ເຮົາກໍໄດ້ໜ້ອຍໜຶ່ງ ກໍຫອຍໜ່ວຍໃຫຍ່ໜ່ວຍນ້ອຍ ບໍ່ ເຕັມໝົດເລີຍເນາະ. ເພິ່ນມາເດ້ ໃກ້ເພິ່ນເກັບຫອຍຢູ່ນີ້ ເກັບຫອຍ ຫາກິນແບບບ້ານນາເຮົາ. ສາມາດເອົາໄປຂາຍໄດ້ ສ້າງລາຍໄດ້ ເພິ່ນກໍໄດ້ເປັນເຄິ່ງເປົາໃຫຍ່ພຸ້ນເດ້ໂຕນີ້. ເພິ່ນມາແຕ່ດົນແລ້ວເດ້. ອັນນີ້ກໍແມ່ນບໍ່? ແມ່ນ. ໂອ້ ອັນນີ້ກໍແມ່ນຄືກັນໄດ໋ນີ້ ເຫັນບໍ່? ໝານໆ ສ່ຳຫາຢູ່ຫາກິນ ຕຶກແຫເອົານີ້ ສະບາຍນີ້ ນີ້ ມີແຕ່ໜ່ວຍໃຫຍ່ໆ ນີ້ ນີ້ ເຫັນບໍ່? ນີ້ກໍເກືອບຈະເຄິ່ງເປົາ ຕົວນັ້ນກໍເຄິ່ງເປົາໃຫຍ່ ເປົາຫົວອາຫານ ກຳລັງຄັດເລືອກຢູ່ ເອົາແຕ່ຕົວໃຫຍ່ ຕົວນ້ອຍກໍຕ່າງຫາກອີກ. ໂອເຄ ດຽວເພິ່ນຊິກັບແລ້ວ ສ່ວນເຮົາກໍຍັງຊິຕຶກຕໍ່ ພໍໄດ້ເອົາໄປແກງມື້ອື່ນ. ໂອເຄ ດຽວຊິມາລອງເບິ່ງອີກວ່າຊິໄດ້ຈັກໜ່ວຍ. ຫອຍນາ ເປັນຫອຍຂຸມນາບ້ານເຮົານະ ຫອຍທຳມະຊາດເນາະ ກິນຫອຍທຳມະຊາດ. ໂອເຄ ເພິ່ນວ່າປາລ້ຽງລູກ ດຽວ ໂອເຄ ດຽວມາລອງເບິ່ງນຳກັນ. ຕາກ້ອງຫຍັບມາໃກ້ໆເບິ່ງ ມາເບິ່ງຜົນງານເບິ່ງ. ເພິ່ນວ່າມີປາລ້ຽງລູກເດ້ ມັນຫຼຸດແຫເພິ່ນອອກໄປ ລູກຄອກ ປາຄໍ່ໃຫຍ່ເພິ່ນວ່າ. ຖ້າມັນຕຳເຮົາກໍຊິຈິກ ເຮົາລອງມາຫ້າວເບິ່ງວ່າຊິໄດ້ຫອຍຫຼາຍສ່ຳໃດເນາະ. ຄ່ອຍຫ້າວ ປາຕຳບໍ່? ໝານຊິໝານບໍ່? ໂອ້ ໂອ້ ຈັກວ່າປາຄໍ່ໃຫຍ່. ປຶບ ໝານບໍ່ລະ? ໂອ້ ໄດ້ຫອຍຫຼາຍເຕີບ. ອັດລ້າງກ່ອນ. ນີ້ ຫອຍຫຼາຍເຕີບເນາະ. ເດ້ ດຽວຈະເອົາຫອຍໃສ່ຄຸກ່ອນ. ປິດກ່ອນ. ເດ້ ໄດ້ຢູ່ເດ້ ເທື່ອລະໜ້ອຍ ແຕ່ບໍ່ໄດ້ຫຼາຍ. ເອົາຫອຍໄວ້ກ່ອນ. ເດ້ ພໍແລ້ວ. ເບິ່ງອີກລອບໜຶ່ງ ເອົາແຈໆມຸມນີ້ ວ່າຊິໄດ້ຫອຍຫຼາຍຫຼືຫອຍໜ້ອຍສ່ຳໃດ. ອຶບ ໝານປາບໍ ຫຼືວ່າໝານຫອຍ? ແຈໆ ມາລຸ້ນນຳກັນ ມາລຸ້ນນຳກັນວ່າຊິໝານຫອຍບໍ່. ໝານບໍ່ນີ້? ໄດ້ຢູ່ໜ້ອຍໜຶ່ງ ໄດ້ປາເຂັງນ້ອຍໂຕນີ້ ຫາກໍໄດ້ປາ ອັນນີ້ກໍໄດ້ຫອຍໜ້ອຍໜຶ່ງ. ໝົດ ໝົດຊະ ຫ່າງນີ້ນີ້ ໄດ້ຕົວນ້ອຍຕົວໜຶ່ງ. ໂອເຄ ໄດ້ແລ້ວ. ເອົາອີກບາດໜຶ່ງບາດນີ້ ມາແຈນີ້ ມາແຈນີ້ເລີຍບາດນີ້ ປຶບ ວ້າຍ ດຽວມາລຸ້ນ ມາລຸ້ນນຳກັນອີກວ່າຊິໄດ້ຫອຍຫຼາຍສ່ຳໃດ. ກໍໄດ້ເທື່ອລະ 10 ເທື່ອລະ 5 ເນາະ ມາລຸ້ນນຳກັນອີກ. ມາລຸ້ນນຳກັນວ່າຊິໄດ້ບໍ່ ວ່າຊິໄດ້ຫອຍຕື່ມອີກບໍ່. ໜ້ອຍໜຶ່ງ ໄດ້ໜ້ອຍໜຶ່ງ ໄດ້ໜ້ອຍໜຶ່ງ ໂອເຄ. ກີ້ນີ້ບໍ່ທັນໄດ້ເອົາຫອຍ ດຽວເຮົາມາເອົາຕົວແຈໆນີ້ກ່ອນ ຊິໝານອີກບໍ່. ມາລອງເບິ່ງເດີ ເອົາ ຕຶກແຫເອົາຫອຍ ກໍຊິເອົາບໍ່ຫຼາຍດອກ ເອົາໜ້ອຍໜຶ່ງກໍພໍລະ. ຊິໝານບໍ່? ໂອ້ ຫຼຸດອອກໄປແລ້ວ ປາຂາວນ້ອຍ. ໄດ້ໜ້ອຍໜຶ່ງ ໂອເຄ. ກີ້ນີ້ເຫັນເພິ່ນສອນເອົາລູກປານ້ອຍໄດ້ບັກຫຼາຍນີ້ ເພິ່ນມີຕາໜ່າງສອນ ໝານ. ດຽວອີກຮອບສຸດທ້າຍ ດຽວຫວ່ານເອົາຫອຍ ເຮົາກະຊິໄດ້ອອກເມືອກ່ອນ. ສ່ຳນີ້ກະ ມາເບິ່ງຫອຍສ່ຳນີ້ເຮົາກະໂອເຄແຫຼະ ພໍດີ ເຮົາບໍ່ໄດ້ເອົາຫຼາຍ ເອົາໜ້ອຍໜຶ່ງ. ມາ ອີກຮອບສຸດທ້າຍ ຄ່ຳແລ້ວ. ໂອ້ ໝານອີກບໍ່ຫອຍ? ນີ້ ບ່ອນນີ້ມັນຈະເປັນ ເອີ້ນວ່າໄຮ່ນາເກົ່າ ໄຮ່ນາເກົ່າ ແລ້ວປາມັນກໍຂຶ້ນຢູ່ ອອກມາຫຼິ້ນ ມີທັງຫອຍ ມີທັງປານ້ອຍ ແມ່ນບໍ່? ຫາຢູ່ຫາກິນກໍໄດ້ແບບນີ້ ຖ້າຜູ້ໃດບໍ່ຂີ້ຄ້ານກໍໄດ້ກິນ ໄດ້ປາຊິວຫອຍພ້ອມ. ໂອເຄລະ ພໍດີງາມແລ້ວເຮົານີ້ ເຮົາໄດ້ຫອຍໜ້ອຍໜຶ່ງເດ້. ເອົາ ຕິດ ເອົາຫອຍກ່ອນ ດຽວຕິດຕາມຕໍ່ໄປ ວ່າຊິພາໄປຫາປາ ຫຼືວ່າຫາຫອຍ. ມື້ນີ້ເຮົາກໍໄດ້ຫຼາຍເຕີບເນາະ ໄດ້ພໍດີຕົ້ມພໍດີແກງແຫຼະ ພໍດີງາມ ບໍ່ໄດ້ເອົາຫຼາຍ. ໂອເຄ ຂອບໃຈ.